ເອົາ ເວົ້າເລີຍ. ຂ້າພະເຈົ້າມາເປັນຄັ້ງທີສອງ ປິ່ນປົວເລື່ອງຫູທີ່ມັນມີສຽງດັງ ຫູອື້ ກໍຖືວ່າມື້ທີສອງນີ້ກໍດີຂຶ້ນກວ່າເກົ່າ ການໄດ້ຍິນ ກໍໄດ້ຍິນດີຂຶ້ນກວ່າເກົ່າ ແລ້ວກໍສຽງກໍບໍ່ຄ່ອຍດັງຄືເກົ່າເນາະ ກໍຮູ້ສຶກວ່າມັນດີຂຶ້ນ. ຖ້າກໍລະນີແບບນີ້ຕໍ່ໜ້າໄປນີ້ອາດຈະ ຄັນມາອີກຫຼາຍໆຮອບ ກໍອາດຈະດີຂຶ້ນກວ່ານີ້ເນາະ. ເຊື່ອວ່າມັນເປັນໄປໄດ້ເນາະ ແລ້ວກໍອັນນີ້ເຫັນຜົນ ວ່ານັ້ນຊະ ເຫັນຜົນປະຈັກຕາ ຄືວ່າໂອ້ລົມກັນໄດ້ ແຕ່ເກົ່າແລ້ວໂອ້ລົມກັນບໍ່ໄດ້ ບໍ່ໄດ້ຍິນເນາະ ອັນນີ້ກໍຖືວ່າເຂົ້າໃຈໄປປະມານເກືອບ 80 ຫາ 90 ເປີເຊັນ. ເພິ່ນໃຫ້ມາອີກ ໃຫ້ມາອີກສອງເທື່ອເນາະ ໃຫ້ເປັນສີ່ເທື່ອເພິ່ນວ່າ. ເທົ່ານັ້ນ. ອາຈານເວົ້າໜຶ່ງ ອາຈານ. ຂ້ອຍກໍຮູ້ສຶກເບົາ ທີ່ເຈັບຄໍນີ້ກໍເບົາຫຼຸດໄປຫຼາຍລະ ທີ່ເຈັບຄໍນີ້ກໍຍັງນິດໆໜ້ອຍໆນີ້ລະ ເບື້ອງນີ້ມັນເຊົາເລີຍລະ. ເຊົາ ແລ້ວກໍຖາມມັນໜຶ່ງ ເຈົ້າມານີ້ເຈົ້າຮູ້ສຶກ ເຈົ້າຮຽນຈັ່ງໃດ ຮູ້ຫຍັງຂຶ້ນເປົ່າ? ຮຽນຮູ້ຈັກຫຍັງຂຶ້ນມາຫຼາຍບໍ່ ສຳລັບ ຮຽນຮູ້ຫຼາຍແນວ ແຕ່ວ່າເຂົ້າໃຈ ແຕ່ເວົ້າບໍ່ເປັນ ວ່າແມ່ນອີ່ຫຍັງ ອີ່ຫຍັງອອກໄປ ອອກໄປຫັ້ນນະ ເວົ້າບໍ່ເປັນ. ອີ່ຫຍັງພະລັງອັນໄຟຟ້າມັນກໍອອກເບິດລະ ຈາກກົກໄມ້ຫັ້ນນະ ແລ້ວກໍອີ່ຫຍັງ ໂຄວິດກໍບໍ່ມີ ບາລອດກໍບໍ່ມີ ໃຍຫີນກໍອອກເບິດລະ ວ່າຊັ້ນເພິ່ນວ່າ. ໃຍຫີນ. ໜ້າຕາເຈົ້າໃສຂຶ້ນກວ່າເກົ່າ ເຈົ້າຮູ້ເຕັນບໍ່? ໃຍຫີນ ກໍບໍ່ເຫັນໜ້າຕົວເອງແລ້ວເດ້ ຜູ້ອື່ນ ຖາມຜູ້ຂ້າງໆ. ເປັນເລື່ອງໃໝ່ ເປັນເລື່ອງທີ່ເຮົາບໍ່ເຄີຍໄດ້ຍິນ ຜ່ານມາເຮົາບໍ່ເຄີຍໄດ້ຍິນລະບົບນີ້ ວິຊານີ້ ກໍຖືວ່າເປັນລະບົບທີ່ ວິຊາ ທີ່ໃໝ່ ວິຊາທີ່ບໍ່ເຄີຍໄດ້ຍິນ. ແລ້ວກໍເປັນໄປໄດ້ ເພາະວ່າມັນເປັນພະລັງງານທີ່ມັນກະທົບກັບອັນຊີວິດເຮົາມາດົນແລ້ວ ເຮົາບໍ່ຮູ້ເມື່ອວ່າມັນມີບັນຫາກະທົບກະເທືອນແນວໃດ ກ່ຽວກັບພະລັງງານໄຟຟ້າ ພະລັງງານຂອງຈັກກະວານອີ່ຫຍັງ ມັນມີຈິງເນາະ ມັນບໍ່ແມ່ນ ບໍ່ເປັນເລື່ອງໄຮ້ສາລະ ມັນເປັນເລື່ອງແທ້. ອັນເວົ້າເລື່ອງພະລັງຂອງອັນແສງອາທິດຈັ່ງຊີ້ນະ ເພິ່ນເວົ້າແນວໃດ ມັນແຕກ ມັນອີ່ຫຍັງເກາະ ມັນປະທຸ ມັນລະເບີດ ມັນລະເບີດ. ມັນລະເບີດຖີ່ເຂົ້າ ຖີ່ເຂົ້າ ມາໄລຍະນີ້ກໍຍິ່ງລະເບີດຖີ່ເຂົ້າເລື້ອຍໆ ເຮັດໃຫ້ກະທົບໄປເບິດທັງຊີວິດຂອງມະນຸດນັ້ນແຫຼະ. ອັນນີ້ເພິ່ນກໍມີວິທີແກ້ ມີວິທີແກ້ໃຫ້ເຮົາເນາະ ແຕ່ວ່າຢ່າງອື່ນນີ້ເຮົາກໍຍັງບໍ່ຮູ້ວ່າມັນແກ້ໄດ້ບໍ່. ອັນນີ້ນີ້ຮູ້ສຶກວ່າມັນແກ້ພື້ນຖານໂດຍຕົງວ່າແນວນັ້ນຊະ ມັນມີແນວວັດ ມັນມີເຄື່ອງວັດແທກ ມັນມີລະບົບທີ່ຖືກອັນກັບວິທະຍາສາດນັ້ນແຫຼະ ວ່າຊະ ເປັນຂອງວິທະຍາສາດອັນນີ້ນະ ມັນບໍ່ແມ່ນເລື່ອງມັນໄຮ້ສາລະເນາະ. ແລ້ວກໍບໍ່ແມ່ນຢາກິນ. ແລ້ວກໍບໍ່ແມ່ນປະເພດກິນຢາ ມັນບໍ່ແມ່ນປະເພດກິນຢານີ້ນະ ປະເພດເອົາພະລັງງານທີ່ມັນຕົກຄ້າງຢູ່ໃນຮ່າງກາຍເຮົາ ພະລັງງານໄຟຟ້າ ຫຍັງທີ່ວ່າມັນມາສະສົມຢູ່ໃນຮ່າງກາຍເຮົານັ້ນແຫຼະ ໃຫ້ມັນອອກໄປ ແລ້ວກໍເຮັດໃຫ້ຮ່າງກາຍເຮົາສົມບູນຂຶ້ນ. ມີພະລັງງານຕົກຄ້າງຢູ່ໃນຮ່າງກາຍເຮົາ ແມ້ກະທັ່ງໂຄວິດອີ່ຫຍັງພວກນັ້ນລະ ແຕ່ວ່າຖ້າຈາກນີ້ໄປສຸຂະພາບເຮົາມັນຈະດີຂຶ້ນແນວໃດ ເພາະວ່າອາຍຸເຮົາ 70 ປາຍລະ ຖ້າມັນດີ ມັນເບົາ ມັນອີ່ຫຍັງກໍຖືວ່າໂອເຄ ໃຊ້ໄດ້ເນາະ. ໂອເຄ ໂອເຄ.